ເບິ່ງ ໃສ່ຄັກບໍ່? ເອົາສວນມາແປງຕົວໃດມັນບໍ່ໄດ້ເດ. ໂອ້ ກໍໄປແລ້ວເດ້ ນີ້ໆໆ ໄດ້ຜົນແລ້ວຊັ້ນນະ. ມັນໄດ້ແຕ່ຫັ້ນມາຕິນະ ຍັງເຈາະບໍ່ເຖິງພຸ້ນດີເທື່ອນະ ມັນຫົງຢູ່ຫັ້ນ. ສະບາຍທ່ານຜູ້ຊົມ ແລ້ວກໍໄປອີກຄລິບໜຶ່ງເນາະ ທີ່ເຮົາກຳລັງກະກຽມທີ່ເດີນທາງ. ເອົາເດີ ສູ້ໆເດີ ມາສຸນານີ້ ອີຊື້ອັນແກງຜັກກາດມາໃຫ້. ໄອ້ນູນໄປໃສລະ? ອ້າວ ໄປພຸ້ນແລ້ວນີ້. ໄປໄອ້ນູນເດີ. ເອົາ ຊິເມືອກ່ອນ. ນ້ຳໄຫຼດີບໍ່? ໄປດີເນາະ ເບິ່ງເພິ່ນຕິດຕາມ. ໃສ່ເບິ່ງ ໃສ່ຄັກບໍ່? ເອົາສວນມາແປງຕົວໃດມັນບໍ່ໄດ້ເດ. ໂອ້ ກໍໄປແລ້ວເດ້ ນີ້ໆໆ ໄດ້ຜົນແລ້ວຊັ້ນນະ. ມັນໄດ້ແຕ່ຫັ້ນມາຕິນະ ຍັງເຈາະບໍ່ເຖິງພຸ້ນດີເທື່ອນະ ມັນຫົງຢູ່ຫັ້ນ. ເດີ ຊ່ອງເມືອກ່ອນເດີ ມື້ໜ້າຊື້ຊຸບມາໃຫ້ເດີ. ບັດເຕີມດຽວບໍ່ຖ້າຕໍ່ແຮງແລ້ວເນາະ ແຕ່ຊ່ວງນີ້ຄືຊິງົດກ່ອນ ບໍ່ວ່າຫັ້ນແຫຼະ. ເອົາສ້າງຜົນງານເອົາມາເດີ ໄອ້ຊ່ວງ ສູ້ໆ ເຮົາຕ້ອງໄດ້ເຮັດແດ່ແນ່. ຂອບໃຈຫຼາຍ. ພໍດີຝົນເອື້ອນແດ່ເນາະ ກໍຊິອອກເດີນທາງ ຄັນປະເຮົາຝົນເຊົາແທ້ ເຂົາເຈົ້າຊິບໍ່. ເອົາ ໄອ້ຄູນເດ? ໄອ້ຄູນ ໄອ້ກີ້ແກ້ວເມືອກ່ອນເດີ. ໂອ້ ໄອ້ຄູນກັບ ເມືອກ່ອນເດີ. ໂອ້ ຝົນຕົກແທ້ ມັນກໍນອນເພີນແທ້ເວີຍ ອອນຊອນໝົດນຳເລື່ອງແລ້ວ. ຊິໄປແລ້ວ. ໂອ້ຍ ກິນໄຂ່ຊະແລ້ວ ແລ້ວເລີຍນີ້. ກິນໄຂ່ຕຳນອງ ແຕ່ວ່າສອງສາມໜ່ວຍ ຂັດຖອກອັງນັງພັນຢາກຂຶ້ນແລ້ວ. ຊິເມືອກ່ອນເດີ. ຊິອອກເມືອແລ້ວ. ຄັນຖ້າເຊົາແທ້ໆ ຄືຊິບໍ່ເຊົາແລ້ວ ຝົນນີ້. ສາວໜຸ່ມເອົາເສື້ອຝົນມາໄດ້ແລ້ວແຫຼະ ຍ້າຍມັນໜຶ່ງ. ຍ້າຍ ແຕ່ວ່າມັນຕົວດຳຄືໃສ່ຂາດແລ້ວບໍ່ນັ້ນ? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອເຄ ເຈັດ ໃສ່ຂາດແລ້ວເອົາອອກ ມັນອັນນີ້ນະ. ຈະເອົາເມັດມາຢອດໆໆໃສ່. ມັນຖືກຫຼາຍ ແຕ່ວ່າມັນກໍຊິ ແມ່ນແຫຼະ ນ້ຳຢູ່ ນ້ຳຫົງເນາະ. ຢູ່ໃນນີ້ຄືສະລຳ ບໍ່ຖືກແດດ ບໍ່ຖືກນ້ຳ ຫຼາຍໆກໍບໍ່ດີເນາະ. ໂອ້ ຂີ້ໄລ່ຜິດພາດ ສະແດງວ່ານະ. ແມ່ນໆ ໂອ້ ບໍ່ໄດ້ກຳກັບເຂົາຕອນບັດສຸດທ້າຍນີ້ນະ. ສຸດທ້າຍມີວຽກ ມັນໄປລົງວຽກແລ້ວ ບໍ່ໄດ້ເບິ່ງ. ອັນນີ້ແຫຼະ ເຂົາເຮັດຊ່ວຍກັນນີ້ເນາະ. ເສຍດາຍບໍ່ກິນເຂົ້າເຕັມ. ບໍ່ກິນລະ ເມືອກ່ອນເດີ. ເດີນທາງປອດໄພ. ເອົາ ຂອບໃຈຫຼາຍ. ເດີ ຈະໄດ້ກະມື້ງານມາຫາໄດ້ເດີ. ເບິ່ງພະຍາຍາມ ພະຍາຍາມ. ໂດຍ ຄັນຖ້ານາຍບໍ່ປ່ຽນແຜນ ເຮົາຄືວ່າລູກນ້ອງເພິ່ນເດ້ ເພິ່ນພາເຮັດກໍເຮັດ ເພິ່ນພາຢູ່ກໍຢູ່ ຄັນເພິ່ນວ່າ ວາງເລີຍ. ນ້ຳມັນນ້ອງເອົາມື້ນັ້ນ. ບໍ່ ບໍ່ ບໍ່ກ່ຽວກັນ ໄດ້ແລ້ວ. ຂອບໃຈເດີ ຂອບໃຈຫຼາຍ. ເອົາ ເດີນທາງປອດໄພ. ເຈົ້າ ເຈົ້າ ເອົາໄປ. ໂຊກດີ ໂຊກດີ. ໂອ້ ບໍ່ມີຫຍັງຕ້ອນເພິ່ນເນາະ. ໂອ້ຍ ຮັບແຂກນີ້ສອງທິດໄດ້ຮັບວັນໜຶ່ງໂລດເດ້ ຕໍ່ແຮງລະ ຂອບໃຈຫຼາຍແຫຼະ. ໄອ້ແມວກໍເດີນອກເດີ. ເອົ້າ ບໍ່ກິນເຂົ້າກ່ອນ. ກິນແລ້ວເດ້. ອີຕຳບັກຫຸ່ງ. ເອົາເລີຍ ຂອບໃຈຫຼາຍໆເດີແມ່ຄົວ. ໂອ້ ບໍ່ໄດ້ກໍມາຝາກທ້ອງນຳສາວນົກພີ້ເດ້ ສອງສາມມື້ເດີ. ຂອບໃຈເດີ. ໂດຍ ແຊບຫຼາຍອາຫານເພິ່ນນະ. ໄປເອົາບັກຫຸ່ງມາ ອັນໄວ້ຕຳຄືກັນ. ກິນຊາ ກິນຊາ ອ້າຍກໍບໍ່ທັນຢາກເດ້. ເອົາ ຂອບໃຈຫຼາຍໆ ອ້າຍ. ເອົາ ໂຊກດີ ເດີນທາງປອດໄພ. ໄປເຖົ້າແພດຂ້ອຍກ່ອນ ເມືອກ່ອນເດີ ບາຍບາຍເດີ. ມື້ໜ້າຊື້ຂະໜົມມາຕ້ອນມາເດີ ຊື້ຂອງກິນມາຕ້ອນມາເດີ ບໍ່ຕ້ອງຜິດກັນເດີ. ສ່ວນໃຫຍ່ເພິ່ນຜິດກັນເລື່ອງຜ້າ ກັບແມ່ເຖົ້າມີໄປຊັ້ນແລ້ວ ແມ່ເຖົ້າມີບໍ່ເຫັນແລ້ວ. ໂດຍ ເມືອກ່ອນເດີ ແຂງແຮງ ແຂງແຮງເດີ ຢູ່ດີມີແຮງເດີ. ສາລີກັບຜົວເພິ່ນນັ້ນລະຫວາ. ເອີ ໄປຂອບແດ່ຫຼາຍ ເມືອກ່ອນເດີ. ສູ້ໆເດີ. ເອີ ເມືອແລ້ວ ພໍດີຝົນເອື້ອນໄດ້ແລ້ວ. ເອົາໄປກິນເຂົ້າໜ້ອຍ. ເອີ ບໍ່ທັນຢາກຄືໃດ ໄປກິນໄຂ່ນຳບຸນນຳຫັ້ນ ແລ້ວກໍຄືວ່າ ໂອ້ ປະຢັດດີວ່າຊັ້ນນີ້ ຄັນອີ່ມແນວນີ້ນະວ່າ ຕົ້ມໄຂ່ກິນສອງສາມໜ່ວຍເດີ. ຂອບສາລີເດ້ ພໍດີມີເສື້ອຝົນມາແດ່ນະ ບໍ່ຢ້ານປານໃດນະ. ເດີນທາງປອດໄພ. ເອີ ຫາຖືກເລກ ມີລົດຄືບຸນນຳກ່ອນ ຊິບໍ່ໄດ້ຢ້ານຫຍັງແລ້ວນີ້. ໂອ້ຍ ເອົາລົດຈັກທ່ຽວເອົາ. ເອີ ຊື່ໆ ອ້າຍ ຂອບໃຈນະ. ມືຂອບເນາະ. ນ້ຳນີ້ນະ ເຮົາຕ້ອງໄດ້ ນີ້ແຫຼະ ຕ້ອງໄດ້ລົງນີ້ແຫຼະ. ນ້ຳມັນໄດ້ລົງນີ້ ກໍເຊາະລົງມາພີ້ເລີຍ. ເພາະນັ້ນມັນຈະຂຶ້ນ ເພາະວ່າລຸ່ມມັນກໍໄປຕາມຂອງມັນຢູ່ລະ ໄປຕາມອັດທະຍາໄສຂອງມັນຢູ່ລະ. ອັນນີ້ເປັນຝົນເນາະ. ນະ ກໍເຮັດເດີນທາງອັນຍ່າງໄປນີ້ ແລ້ວກໍເຮັດທໍ່ລອດທາງ. ຖ້າມີງົບປະມານວ່າຊັ້ນ ຖ້າຖືກຫວຍກ່ອນ. ເອີ ເອົາບໍ່ ເອົາແຕ່ບັງຫີນນັ້ນກໍໄດ້. ຂຸດດີລະບັງຫີນ ຫີນບົດນະເນາະ ຫີນບົດນະ ໂຫ້ຍ ຄືວ່າຈົບເລີຍ. ເອີ ແມ່ນ ມັນງາມກວ່າ ຫີນບົດ ໂຫ້ຍ ໂຫ້ຍມາຈັກ 2 ແມັດໜຶ່ງ ມານີ້ ສ່ຳນີ້ແລ້ວກໍ ເອີ ຄັກແລ້ວນະ. ແມ່ນ ເຮັດເປັນລັອກແລ້ວກໍໂທດແຄ່ນັ້ນ. ເອີ ຍ່າງໄປຍ່າງມາ ພໍດີເດ້ ຕີໄມ້ອ້ອມແລ້ວກໍຮຽບຮ້ອຍແຫຼະ. ປະມານ ຄັນຖ້າວ່າລົດ 10 ລໍ້ນະ ລົດດຽວພໍ ນີ້ນະ ຈົບເລີຍ. ວ່າກັນຕໍ່ໄປນະ. ໂອເຄ ໂອເຄ ບາຍບາຍ ສະຫວັດດີ. ຂອບນ້ອງສາວກ່ອນເດີ ຫຼັບອີ່ຕິ ນ້ອງສາວຂ້ອຍນີ້ກໍໄດ້ ບໍ່ໄດ້ພົ້ນສ່ຳເດີ. ຕິກ ໄປເອົາບໍ່ລອດເມືອ ຮະ? ຟັງເກາະ ຕິກໄປຊະແລ້ວ. ເອົ້າ ນອນນີ້. ໂອ້ຍ ຫຼັບຊ້ຳ. ກໍຄືສາວຕິກບໍ່ໃຫ້ເອົາບຸນລອດໄປເນາະ ລົມກັນແລ້ວ ເພິ່ນບໍ່ຢາກໃຫ້ເອົາໄປເທື່ອ ເພິ່ນວ່າຕອນອິດຢາກເອົາໄປ. ໂອ້ ເພິ່ນວ່າຄືຊິແມ່ນ ຕອນນັ້ນກຳລັງອິນກັບບ່າວຊົງຫັ້ນນະ ລາວອັນ ຢາກໃຫ້ເອົາໄປ ບັດສຸດທ້າຍມາ ມາເອົາແທ້ໆ ສະຫວັດບໍ່ໃຫ້ເອົາໄປເທື່ອ ມາຫາລູກປະນົມກ່ອນເນາະ ເພາະໄດ້ລົມກັບສາວຕິກນະ ຜິດຫວັງຢູ່ໜ້ອຍໜຶ່ງ ແຕ່ວ່າລໍຖ້າເບິ່ງອັນນັ້ນຕໍ່ໄປກ່ອນ. ເປັນຫຍັງເກາະ? ເຄື່ອງນີ້ເພິ່ນໃຫ້ລະ ເພິ່ນໃຫ້ລະ ເອົາໄປເອົາມາ ເພິ່ນຄິດຖືກ ຈະເອົາຄືນຊັ້ນນະ. ເອີ ໃຜ? ອີແມ່. ເອີ ເຂົ້າໄດ້ຫຼາຍເດີ. ເອີ ດຽວເອົາໃສ່ຖົງກ່ອນຊັ້ນນະ. ເຂົ້າໄດ້ຫຼາຍເດີ. ໂອເຄ ເອີ ເອົາ ດຽວໃສ່ຖົງນີ້ກ່ອນ. ທຸກຄົນ ຕອນນີ້ເຮົາກໍມາຮອດບ່ອນກິນເຝີແລ້ວ ແວະກິນເຝີຈັກໜ້ອຍໜຶ່ງກ່ອນ ເພິ່ນຊິອອກໄປເນາະ ເຂົາເຈົ້າເອົາເຝີມາໃຫ້ ຢູ່ 1 ໂມງປາຍນີ້ ໄປກິນເຂົ້າທ່ຽງເນາະ ເອົາໄປເບິ່ງເຝີລາວເນາະ ທຸກຄົນ ກິນນຳກັນ ເຂົາເຈົ້າມາ ປະມານນີ້ແຫຼະ. ມາທຸກຄົນ ມັນມີອັນເສັ້ນເຝີ ເປັນເສັ້ນຕົ້ມຮ້ອນເນາະ ບໍ່ໄດ້ເອົາເຝີດອກ. ນ້ຳດື່ມມາເສື້ອກາງ ແລ້ວກະມີເຄື່ອງຄຽງນ້ຳຈິ້ມ ກິນກັນ. ໂອ້ ກິນກັນທຸກຄົນນະ ໃສ່ປຸງເຜັດໆ ອັນນີ້ ລົດຊາດຈັດຈ້ານ. ເນາະທຸກຄົນເນາະ ຖືວ່າກະໄປຊຸດນີ້ກະບໍ່ໄດ້ສົມຫວັງສ່ຳເນາະ ຖືວ່າສາວຕິກຍັງບໍ່ທັນໃຫ້ອອກມາເທື່ອເນາະ ບໍ່ທັນໃຫ້ບຸນຫຼອດກັບມາເທື່ອ ກະບໍ່ເປັນຫຍັງເນາະ ບ່າວກີແກ້ວກະຈະພະຍາຍາມຕໍ່ໄປ ຫວັງວ່າບາງທີອາທິດໜ້າຈະກັບໄປໃໝ່ ແລ້ວກະໄປເວົ້ານຳສາວຕິກໃໝ່ ໄປໂນ້ມນ້າວສາວຕິກໃໝ່ເນາະ. ຕອນນີ້ສາວຕິກຍັງຫ່ວງລູກຢູ່ ຍັງບໍ່ຢາກໃຫ້ມາເທື່ອ ເພິ່ນວ່ານະ ຍັງວ່າບຸນຫຼອດບໍ່ປະນົມ ພໍໄປສັງເກດເມື່ອຄືນນີ້ແລ້ວກະຍັງກິນນົມຢູ່ ສາວຕິກກະຍັງບໍ່ຢາກໃຫ້ເອົາລູກມາເທື່ອ ຍັງຄຶດຮອດລູກຢູ່ຫັ້ນແຫຼະ ໃຈກະຢາກໃຫ້ເອົາມາ ແຕ່ວ່າຄຶດເຊິ່ງໜຶ່ງນີ້ແມ່ນຢາກຄຶດຮອດລູກຢູ່ ກະເລີຍວ່າບໍ່ໃຫ້ເອົາມາເທື່ອເນາະ. ອັນນີ້ກະແມ່ນບໍ່ທັນໄດ້ເອົາມາຊ້ຳເນາະ ຊຸດນີ້ນະ. ຖືວ່າການເດີນທາງຄັ້ງນີ້ກະຕ້ອງຂໍຂອບບຸນຂອບຄຸນນຳຜູ້ໃຫຍ່ໃຈດີທຸກໆທ່ານເນາະ ທີ່ໄດ້ຊ່ວຍເຫຼືອບ່າວກີແກ້ວ. ຂໍຂອບບຸນຂອບຄຸນນຳທຸກໆທ່ານທີ່ເຂົ້າມາຕິດຕາມຮັບຊົມແຕ່ຕົ້ນຈົນຈົບເນາະ. ຂອບບຸນຂອບຄຸນນຳຜູ້ໃຫຍ່ໃຈດີ ກໍຄືທາງປ້າວີ ທີ່ວ່າບໍ່ປະບໍ່ຖິ້ມບ່າວກີແກ້ວເນາະ ໄດ້ຊ່ວຍເຫຼືອບ່າວກີແກ້ວຕະຫຼອດໃນການເດີນທາງ ແລ້ວກະຊ່ວຍເຫຼືອພີ່ນ້ອງເຜົ່າຕອງເຫຼືອງ. ນອກຈາກນັ້ນກໍຂອບຄຸນພີ່ສົມພົງ ແລະ ເອື້ອຍແອນນີເນາະ ຈາກສະຫະລັດອາເມລິກາ ເພິ່ນກໍໄດ້ຊື້ເຂົ້າຊື້ຂອງກິນໄປໃຫ້ພີ່ນ້ອງເຜົ່າຕອງເຫຼືອງ. ແລ້ວກໍຂອບຄຸນອີກຕື່ມທ່ານໜຶ່ງທີ່ຢູ່ທາງໄຕ້ຫວັນ ເພິ່ນບໍ່ປະສົງອອກນາມເນາະ. ຖືວ່າໄປຊຸດນີ້ກໍທາງຜູ້ໃຈບຸນທັງສາມທ່ານທີ່ໄດ້ໄວ້ໃຈບ່າວກີແກ້ວ ໃຫ້ເປັນສະພານບຸນໃຫ້ພີ່ນ້ອງເຜົ່າຕອງເຫຼືອງ ແລ້ວກໍໄດ້ສົ່ງເຄື່ອງຂອງຕາມຈຸດປະສົງທີ່ເພິ່ນຕັ້ງໄວ້ແລ້ວເນາະ. ບ່າວກີແກ້ວກໍໄດ້ສົ່ງໃຫ້ຄົບໝົດທຸກຄົນເນາະ ແລ້ວກະໄດ້ແບ່ງປັນໃຫ້ທຸກໆຄົນໄດ້ກິນ ໄດ້ອີ່ມ ໄດ້ກິນອັນແຊບເນາະ. ຖືວ່າການເດີນທາງມາຮອດນີ້ກະຕ້ອງຂໍຂອບບຸນຂອບຄຸນນຳທຸກໆທ່ານ. ຂໍໃຫ້ທຸກໆທ່ານນັ້ນຈົ່ງມີສຸຂະພາບເຂັ້ມແຂງ, ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາທຸກປະການເນາະ. ສຳລັບຄລິບນີ້ ບ່າວກີແກ້ວຈະຂໍລາໄປກ່ອນເນາະທຸກຄົນເນາະ, ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສະບາຍດີ.